ໃນອາທິດທີ່ຜ່ານມານີ້ ຢູ່ທີ່ສະໂມສອນໃຫຍ່ເມືອງປາກຊັນ ໜ່ວຍພາກຮາກຖານຫ້ອງການການເງິນເມືອງປາກຊັນ ໄດ້ຈັດພິທີປະກາດແຕ່ງຕັ້ງບົ່ງຕົວເລຂາໜ່ວຍພາກຮາກຖານຫ້ອງການການເງິນເມືອງປາກຊັນ ຕາມມະຕິຕົກລົງຂອງຄະນະປະຈຳພັກເມືອງປາກຊັນ ເປັນກຽດເຂົ້າຮ່ວມໂດຍສະຫາຍ ສຸພາລັກ ໄຊຊະນະສີ ຮອງເລຂາພັກເມືອງ ຫົວໜ້າຄະນະຈັດຕັ້ງເມືອງປາກຊັນ, ມີສະມາຊິກພັກ, ເລຂາໜ່ວຍພັກຈາກຫ້ອງການອ້ອມຂ້າງ ແລະ ແຂກຖືກເຊີນເຂົ້າຮ່ວມ. ໃນພິທີໄດ້ປະກາດແຕ່ງຕັ້ງສະຫາຍ ຫົງທອງ ພັນປະດິດ ກຳມະການພັກເມືອງ ເປັນເລຂາໜ່ວຍພາກຮາກຖານຫ້ອງການການເງິນເມືອງປາກຊັນ. ສຳລັບເລຂາໜ່ວຍພັກຜູ້ເກົ່າແມ່ນຍົກຍ້າຍໄປຮັບໜ້າທີ່ໃໝ່ ຕາມການສັບຊ້ອນຂອງຄະນະພັກຂັ້ນເທິງ. ການສັບຊ້ອນແຕ່ງຕັ້ງບົ່ງຕົວຕໍ່ພະນັກງານນຳພາຊີ້ນຳຢູ່ແຕ່ລະຂົງເຂດ ຖືເປັນບາດກ້າວທີ່ສຳຄັນໃນກົງຈັກການຈັດຕັ້ງຢູ່ແຕ່ລະຂົງເຂດວຽກງານ ເພື່ອຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານການເມືອງໃນໄລຍະໃໝ່ ແລະ ເຮັດໃຫ້ການເຄື່ອນໄຫວວຽກງານມີຄວາມສອດຄ່ອງ. ໂອກາດນີ້ ທ່ານ ສຸພາລັກ ໄຊຊະນະສີ ໄດ້ໃຫ້ກຽດອົບຮົມ ແລະ ໃຫ້ທິດຊີ້ນຳຕໍ່ສະມາຊິກພັກພາຍໃນໜ່ວຍພັກການເງິນເມືອງ ສຸມໃສ່ວຽກ